ລູກພໍ່ ສອງພໍ່ລູກເພິ່ນ. ເອີຍ ຈຸກຮູ ຈຸກຮູ ເຮັດຫຍັງຫວາ? ຢູ່ກັບໃຜຫວາ? ສະບາຍດີພີ່ນ້ອງ ສະບາຍດີລູກ ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍ. ສະບາຍດີໄໝລູກ ອາລິດເອີຍ? ສະບາຍດີ. ບໍ່ສົນແລ້ວ ກິນເຂົ້າ ຄັນບໍ່ໄດ້ເບິ່ງໂທລະທັດ ບໍ່ກິນ. ພໍ່ແລ້ວມັກຮຽນໃຫ້ແລ້ວນີ້ ລຶ້ງແລ້ວເດ້. ເຂົ້າໄປເບິ່ງເຂົາ ເວລາກິນເຂົ້າໃຫ້ເປີດເພງກັບອີ່ຫຍັງໃຫ້ເບິ່ງ ໃຫ້ຮ້ອງທ້ອງແຕກ ໃຫ້ມັນອາລົມດີ ເຂົາກິນເຂົ້າຊິໄດ້ແຊບ. ຕິດແຕ່ຕິ ຍາມຢູ່ກັບອີ່ແມ່ຕິລະບໍ່ຢາກເປີດ. ອາລິດນະ ປາກບາດ ລີ້ນບາດ ຈັກເປັນຍ້ອນຫຍັງ ຂອງຫຼິ້ນກໍຈົນບໍ່ໄດ້ເອົາເຂົ້າໄປໃນບ່ອນ ບໍ່ໄດ້ໃຫ້ຫຼິ້ນດຽວນີ້ນະ. ຊື້ຢາມາຢອດ ໝໍເຂົາໃຫ້ເອົາຢາມາຢອດປາກ. ນີ້ຢານີ້ ພາກັນເຂົ້າໃນເມືອງມາກັບອາລິດ ຫັ້ນກໍມາ. ຢາລັກສາເຊື້ອລາໃນຊ່ອງປາກ. ອາລິດນະບໍ່ໄດ້ເປັນເຊື້ອລາ ເປັນເວີງແດງໆ ເປັນບາດແດງໆໃນລີ້ນ ເປັນເວີງໜຶ່ງ. ເອົາໄປກັດຍັງ ຄ້າຍໆຄືເປັນຕຸ່ມນີ້ນະພີ່ນ້ອງ ບໍ່ແມ່ນຕຸ່ມ ມັນເປັນບາດເລີນ ເວີງອັນໜຶ່ງນ້ອຍໆໜຶ່ງດອກ ກໍບໍ່ນ້ອຍປານໃດ. ສາວລອຍສອນໃຫ້ເພິ່ນເລຍລີ້ນ ເປັນນຳເຮົາບໍ່ໄດ້ເຊັດລີ້ນຄູ່ມື້ບໍ ກັບຊ່ວງໜາວນີ້ອາລິດບໍ່ຄ່ອຍກິນນ້ຳ ກໍຢ້ານຮ້ອນໃນ. ມັນເກີດຈາກຫຼາຍສາເຫດເນາະ ອ້ອຍ ອົມຕີນກໍມີ ຕີນກໍເພີບໍ່ໄດ້. ກໍເລີຍກິນອາຫານອ່ອນໆ ກິນເຂົ້າເນາະ. ຄຸນພໍ່ປ້ອນກັບຫຍັງ? ໃສ່ຜັກຂົມ ຜັກຂົມກັບອີ່ຫຍັງເປັນ ຕັບໝູ ຕັບໝູບໍ່ນີ້ ໝາກອຶ ແຄຣອດ ໂຄໂລ ຕັບ ບໍ່ຕ້ອງໃຫ້ກິນດອກເປັນຕອນນະ ມັນລີ້ນເພິ່ນບາດ ໃຫ້ກິນເນື້ອຂອງອ່ອນໆກ່ອນ. ໄປປາກຊ່ອງກໍໄດ້ດື້ເລີຍ ເກີບຊື້ມາໃສ່ບໍ່ໄດ້ແລ້ວ ຊິໄດ້ຊື້ໃຫ້ໃໝ່. ຕີນຍາວໂພດ ຕີນຍາວແຮງ. ປົກກະຕິອັນເກີບນະມັນໃສ່ໄດ້ຮອດປີປາຍ. ເອີ ຂ້ອຍເອົາໃຊ້ປີໜຶ່ງ ເກີບບໍ່ແມ່ນເກືອບ 2 ປີແລ້ວບໍ່ນີ້ ລະດັບເກືອບ 2 ປີພຸ້ນລະ. ຜ່າຕີນໂພດອີ່ຫຼີໄດ໋ພຸ້ນ ຕີນກໍໃຫຍ່ ທັງໃຫຍ່ທັງຍາວ. ເອີ ເວີເພິ່ງເຊີງ ຄືຕີນຜູ້ຊາຍ. ຂ້ອຍຢ້ານເບີ 40 ພຸ້ນເດ້ໃສ່ເກີບ. ຂໍລະດັບ 39 40 ເຈົ້າເທົ່າໃດເກາະ? 37 ລະດັບ 39 ຂ້ອຍວ່າ. ເອີຍ ບໍ່ໄດ້ນອນເວັນໄດ້ເປັນສາວແລ້ວບໍ? ຊິສູງກວ່າເອີຍເມີຍພຸ້ນບໍ່ລູກ? ຕີນຄືຍາວແທ້. ເປັນສາວແລ້ວ ບໍ່ນອນເວັນແລ້ວ ນອນມື້ລະເທື່ອດຽວນີ້ 7 ໂມງແລງລະນາງນອນແລ້ວ. 7 ໂມງ 8 ໂມງນາງຫຼັບແລ້ວ ຄູ່ມື້ນາງນອນໄວ. ເຂົ້າແຊບປານຫຍັງແບບ ເອົາກິນອີກ. ແທນ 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 ຕຣືນ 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 ຕື່ນ ຕື່ນ ອີ່ຫຍັງນີ້ລູກ? ເພິ່ນເຂົ້າໄປໃນເມືອງໄປເອົາຂອງມາພີ່ນ້ອງ ສາວລອຍສັ່ງອັນນີ້ມາ. ຫຼາຍຄົນຄິດວ່າອີ່ຫຍັງນີ້ ມຶງບໍ່ບອກຊິຮູ້ຕິເນາະ. ຈະແມ່ນແຫຼະພີ່ນ້ອງ ບໍ່ບອກກໍບໍ່ຮູ້. ບໍ່ແມ່ນໄປເຈີບໍ່ນີ້ນະ ກ່ອງຜ່ານບໍ່ລາວ ໃສ ມັນກ່ອງໄວ້ນີ້ ບໍ່ໂທລະທັດ ກະຕູ້ເຢັນ. ປ້າ ໜັກອີ່ຫຼີໄດ໋ອອນ 10 ກິໂລພຸ້ນນະ. ກິໂລ. ສັ່ງຂອງມາ ຂອງອາລິດພີ່ນ້ອງ ບໍ່ແມ່ນຂອງແມ່ ແມ່ບໍ່ມີດອກ. ພໍດີອັນນີ້ກໍໄວ້ໃສ່ຂອງເລີຍເນາະ. ໂອ້ ຕູ້ເຢັນ ເອີ ບໍ່ແມ່ນໃດ໋ ຕູ້ຊັກຜ້າພີ່ນ້ອງ. ຈິ້ວ ຕູ້ຊັກຜ້າຈິ້ວຂອງອາລິດ. ໂອ້ຍ ລູກເຂົາ ນຫງຸດຫງິດ ນອນບໍ່ອີ່ມ. ຄັນນອນອີ່ມແລ້ວອາລົມດີເບິດມື້. ເອົາອີກບໍ່? ຄຳໜຶ່ງເນາະ. ເຫັນບໍ່? ເອົາ ບໍ່ກິນພໍ ເອົາອີ່ມ. ອາລິດມັນຂີ້ດື້ ເລີຍຊື້ມາລອງເບິ່ງ. ອັນນີ້ນະ ກ່ອນຊິຊື້ເຄື່ອງຊັກຜ້າຂອງເນາະເດັກມານີ້ ຄືມັນບໍ່ແພງຫຼາຍ. ຄັນເຮົາຊື້ອັນນັ້ນ 5-6 ພັນຫັ້ນນະ 6,000 7,000. ອັນນີ້ມັນຢູ່ລ້ານ ແມ່ກິນນ້ຳສະບາຍ ໃຫ້ກິນນ້ຳອີກຕື່ມອີກຊະ. ບໍ່ຮອດ 2,000 ປະມານ 2,000 ເດ້ ປະມານ 2,000 ນີ້ແຫຼະ. ວ້າຍ ຊື້ມາຍ້ອນວ່າຊັກໃສ່ຕູ້ຊັກຜ້າຂອງສະລອຍລວມກັນ ແບບເຮົາປັ່ນເຄື່ອງອາລິດແດ່ ແບບເຮົາຢາກຊັກເຄື່ອງເຮົາຈັ່ງຊີ້ ມັນຄາວພີ່ນ້ອງ ມັນໄດ້ກິ່ນອັບ ແບບວ່າຊັກເຄື່ອງຜູ້ໃຫຍ່ເທື່ອເຮົາພັດກ່ຽວເຂົ້າດຳນາຢູ່ຈັ່ງຊີ້. ແມ່ນ. ຜ້າມັນເປັນແບບບໍ່ສະອາດ ສົກກະປົກ ດົມເບິ່ງ ລາວກໍເລີຍຕັດສິນໃຈຊື້ອັນນີ້. ຢ້ານຕິດເຊື້ອໂລກນຳຜູ້ໃຫຍ່ນະ. ແຕ່ຍັງນ້ອຍນະ ແຕ່ເກີດເຄື່ອງເພິ່ນນະຊັກມື ຄູ່ມື້ເທື່ອເຮົາບໍ່ມີເວລາ ປັ່ນສະບາຍເນາະ. ແລ້ວມັນກໍບໍ່ແພງ ແບບວ່າເຮົາຊັກເພິ່ນນຸ່ງເທື່ອລະໂຕສອງໂຕຕໍ່ມື້ ເຮົາກໍເອົາໄປຊັກໄປປັ່ນ ມັນມີຖັງປັ່ນ ຖັງຊັກ ມັນມີແນວຂ້າເຊື້ອນຳໄດ໋ພີ່ນ້ອງ. ໂອ້ຍ ເອົາແມ່ ໂອ້ຍ ໂອ້ຍ. ໄປ ໄປ ຫາຕົ້ມນ້ຳ. ລອງໃໝ່ຂອງໝູຕົ້ມແລ້ວເລີຍ ເອົາອອກມາ ມ້ຽນກ່ອນນະ ປວດບ່ວງໄວ້ກະຊ່າງ ເຊັດ ໝົດກໍຄືຫຼາຍແທ້ ເອົາໄປນີ້ນະ ແລ້ວເອົາລູກອອກມາ. ເບິ່ງ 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 ເບິ່ງ. ສຽງໄປແຫກຢູ່ ໂພດໂພໄດ້ຍິນວ່າແມ່ນໄປຕາຍ. ລູກຈັກເຕົ້າ ແມ່ນບໍ່? ຢ່າໄປແບກໆ ໂອ້ຍ ເອົາມາລ້າງຄັກໂລດເຂົາວ່າ. ຊາຍຢູ່ໃນໃສນະ? ການອຳລາ. ເດຽວເຮົາຈະມາ ເອົາອອກມາ ມາລອຍອີກແລ້ວ. ເອີ ມັນຍັງມາທີ່ໃສ ລູກມາທີ່ໃສ? ໂອ້ຍ ຢາກຊ່ອຍໃຫ້ຈັບແດ່. ຢູ່ໄທເຂົາເຈົ້າຂາຍເທົ່າໃດພີ່ນ້ອງ? ອັນນີ້ໄປ ແມ່ຊິເອົາໄປລອງປັ່ນເຄື່ອງເດີ. ນີ້ ກາບສະບາຍດີພີ່ນ້ອງ. ໃຊ່ ມັນມີປຸ່ມຫຍັງນີ້? ຢາກອອກມາຈັບນຳໝູ່ ຊ່ອຍໝູ່ພໍແຮງ ຜູ້ດີໃຈ. ມັນປັບໄດ້ 15 ລະດັບ ຊັກແຮງສ່ຳໃດ. ເອີ ອັນນັ້ນຊິເປັນບ່ອນລະບາຍນ້ຳ ລະບາຍນ້ຳ ອັນນີ້ ອັນປັ່ນແຮງອະຊິແມ່ນ. ເອີ ແມ່ນ. ມີສອງຖັງ ເປັນຂອງຈີນຈ້າ. ໃຫຍ່ສ່ຳໃດ? ໂອ້ ບໍ່ດີອີ່ຫຼີເລີຍ. ເອົາໄປ ເອົາໂທລະສັບມາດູເລີຍ. ແບບວ່ານຸ່ງແຕ່ມື້ສອງມື້ແລ້ວກໍປັ່ນ. ໂອ້ ຖືວ່າໃຫຍ່ຢູ່ໄດ໋. ເຮົາໄດ້ຊັກເຄື່ອງຄູ່ມື້ ເອີ ຊິໄດ້ເຮີ້ຍ. ແມ່ນ. ສະບາຍເນາະ. ໂອ້ ຄັກວ່ະ ຊຸມື້ນີ້ສະບາຍເນາະ ອີ່ຫຍັງກໍໄດ້. ນີ້ແຫຼະ ເທື່ອເຮົາຄາວຽກໂນ່ນນີ້ນັ້ນ ກໍຊັກປະໄວ້ເນາະ. ນີ້ ຢ່າໄປດຶງໄດ໋ ມັນຊິຂາດນະລູກ ທາງຫຼັງນີ້. ມາຊື້ຢູ່. ດຽວຊິພາໄປລອງໃຊ້ງານເບິ່ງປະ. ເທົ່າໃດເກາະ? ເງິນກີບນະ? ປະມານ 2,000 ນີ້ແຫຼະ. ເບິ່ງນີ້ ອຸ້ມເລີຍ. ເອົາລູກມາ ມາ ໄປລອງເບິ່ງບໍ່? ກຳລັງວ່າຊິເອົາໄປປັ່ນ ເບິ່ງດູປັກ ຍັງເຮັດປັກອອກມາແບບນີ້ບາດນີ້. ຂ້ອຍຫາຊື້ປັກຮູສຽບ ນັ້ນກະສາຍໄຟນະ ບໍ່ໄດ້ມີປັກແບບຈັກອັນພີ່ນ້ອງ. ຍອມແລ້ວຄັນເຮັດແບບນີ້ ມັນຫາປັກສຽບຍາກ ຮູສຽບນ້ອຍ ອັນໃຫຍ່ມັນແພງເນາະ ຄັນຕູ້ຊັກຜ້າຂອງຜູ້ໃຫຍ່. ເອົາອັນນີ້ກະແບບ ເຮົານຸ່ງ ແກ້ມື້ໃດກະຊັກມື້ນັ້ນນະນະ. ຄືຊິພໍໄດ້ຢູ່ຕິເນາະພີ່ນ້ອງ. ຜູ້ໃດເຄີຍຊື້ບໍ່ ຣີວິວໃຫ້ຟັງແດ່ ໃຊ້ດີບໍ່? ມັນພັນກວ່າ ເກືອບ 2,000 ນີ້. ສອງຖັງ ຊື້ມາແລ້ວກໍຍາກຫາສາຍສຽບອີກບາດນີ້. ໂອ້ຍ ຊື້ຢູ່ໃສບາດນີ້ ຮູແບບນີ້. ຣີວິວ ມັນຊິໃສ່ຄັກບໍ່ເນາະ ມັນຊິຊັກ ລອງໃສ່ເບິ່ງ ລອງຊັກເບິ່ງພີ່ນ້ອງ. ເຮົາປິດໄວ້ບໍ່ນີ້? ໃສ່ໄດ້ຫຼາຍບໍ່? ນີ້ ຊິສະບາຍບໍ່? ຄຳຖາມນີ້ອາດຊິມາ ຄືບໍ່ຊື້ອັນໃຫຍ່ໂລດ ສາວລອຍ? ຂ້ອຍຄິດວ່າເງິນຂ້ອຍບໍ່ຫຼາຍນະ ອັນໃຫຍ່ມັນເປືອງໄຟ ຫຼືອັນນ້ອຍກໍເປືອງຄືກັນ ບໍ່ຮູ້ຄືກັນ. ບໍ່ເປືອງດອກ ມັນກໍກິນໄຟບໍ່ເທົ່າອັນໃຫຍ່ດອກ ແຕ່ວ່າມັນຊິໄດ້ຊັກຫຼາຍລອບ ຄືອັນນັ້ນ ເຮົາຊັກຫຼາຍ ແບບເຮົາກໍດຸຊັກເອົາ ແບບວ່ານຸ່ງມື້ດຽວກໍຊັກໂລດນະ. ເອີ ມື້ໜຶ່ງສອງມື້ກໍຊັກຈັ່ງຊີ້ນະ ມັນແທ້ມັນກໍຊັກງ່າຍກວ່າຖັງໃຫຍ່ເຂົາ. ເຮົາມີເວລາເນາະ ເທື່ອຢູ່ກັບອີ່ລອຍກໍຊັກໄດ້. ມັນ ມັນຊັກມື້ ໂອ້ ຢູ່ກັບລູກ. ຖັງໃຫຍ່ກໍມີຂໍ້ດີຂໍ້ເສຍຕ່າງກັນເນາະ ຖັງນ້ອຍເຮົາຢາກຊັກໜ້ອຍດຽວກໍງ່າຍຫັ້ນເດ້ເນາະ ຈະວ່າບໍ່? ໂອ້ຍ ໃຫ້ນ້ຳຖືກຫົວນະ. ມັນມີປັບໄດ້ 15 ລະດັບ. ນີ້ ອັນນີ້ເລກ 3 ປັບໄດ້ 6 ນາທີ. ມັນບໍ່ໄດ້ຮອດດອກ ຄືຈ້ຳສຸດຢູ່. ນີ້ ແຊ່ຜ້າ ນີ້ກໍໄດ້ຢູ່ ເບິ່ງ ນີ້ ໂອ້ ມັນຕ້ອງໄດ້ອັດຖັງເດ້. ບໍ່ ບໍ່ ບໍ່ໄດ້ອັດເດ້. ໂອ້ ເພາະມັນມີຂາເຊື້ອ ໂອ້ຍ ອໍ ມີແສງ ມີຂາເຊື້ອ ພີ່ນ້ອງ. ຜູ້ໃດເຄີຍສັ່ງ ໃຊ້ດີບໍ່? ມີໄຟແມບໆໆ ໄຟຂາເຊື້ອເນາະ. ເພາະວ່າມັນໂອເຄຢູ່ໄດ໋ເຮີ້ຍ ຄັນເຮົາວ່ານ້ຳມັນຫຼາຍເນາະ ສົມມຸດວ່າ ໂອ້ ປ່ອຍນ້ຳນີ້ເຮີ້ຍ ຮະ ຄັນເຮົາວ່ານ້ຳມັນຫຼາຍເນາະ. ໂອ້ ສະບາຍເລີຍເນາະ ເດີ ໄດ້ຫຼາຍເຕີບເລີຍ ໄດ້ຫຼາຍ ຊັກແພນະ ຊິໄດ້ສອງ ແມ່ນແທ້ ພໍຊື້ມາຕັ້ງແຕ່ລູກຍັງນ້ອຍເນາະ ຢູ່ກັບມັນນະ ຊັກຜ້າອ້ອມຜ້າແອ້ມ ໂອ້ຍ ຄັກ. ບໍ່ເປັນຫຍັງ ຊື້ເອົາໄວ້ລູກຄົນທີສອງທີສາມ ມັນກໍບໍ່ຕາຍດອກ. ອັນນີ້ແຕ່ 5 ປີກໍຍັງຊັກໄດ້ນະ ຊຸດນຸ່ງນີ້ ລູກ ຊັກຫຼາຍກໍບໍ່ໄດ້ ມັນຈະໄດ້ແຍກກັບເສື້ອຜ້າເຮົານຳ ສະບາຍ. ໂອ້ ປັ່ນຊ່ຳນັ້ນບໍ່? ຖົງຕີນມັນບໍ່ໄດ້ຊັກລວມກັນ. ລະວັງນ້ຳເຂົ້າເດີ ຈະເທໃສ່ ດຽວມັນຊັອດ. ໂອ້ ຄັກວ່ະ ຂອງໃໝ່ ຫຼັງເຮີຂອງໃໝ່. ຄືວ່າຊັກເຄື່ອງເບິດມື້ບໍ່? ຖ້າມັນເປື້ອນເຮົາກໍຕ້ອງໄດ້ແຊ່ແຫຼະພີ່ນ້ອງ ໄດ້ຍ້ອມມືຄືເກົ່າ ເສື້ອຜ້າກໍໄດ້. ແມ່ນ ເສື້ອຜ້າເລັກນ້ອຍນັ້ນ ບໍ່ຄ່ອຍເປື້ອນດອກ ຢູ່ແຕ່ໃນເຮືອນ. ຂີ້ຝຸ່ນ ເບິ່ງ ສຽງກໍບໍ່ດັງເນາະ ອາລິດເພິ່ນບໍ່ມັກສຽງດັງພີ່ນ້ອງ. ເຄື່ອງຊັກຜ້າໃຫຍ່ເພິ່ນຢ້ານ ອີຫຍັງສຽງດັງໆນະ ຢ້ານ ຢ້ານ ເຮຍ ເຮຍ. ນ້ຳຢາຊັກຜ້າເດັກ ເພິ່ນໃສ່ອັນນີ້ມັນຫອມ ສະອາດ ສະອາດ. ໃສ່ໜ້ອຍໜຶ່ງກໍບໍ່ໄດ້ເປືອງ. ເຄີຍໃສ່ຕົວໜຶ່ງມັນບໍ່ສະອາດ. ດຽວນີ້ອີຫຍັງກໍດີໆບໍ ຖ້າມັນຊື້ກໍມັນບໍ່ຄັກ ເບບີມາຍກໍບໍ່ຄັກ. ເຕັງອອກບໍ? ຫົວຄືໝູນຍາກແທ້ ແທ້ ເນຍ ຜືດເນາະ ເບິ່ງ ພໍ ເອີ ຄັກວ່ະ ຄັກ ຕົວມັນມີຂາເຊື້ອນີ້ນະຂ້ອຍ ຍັງງຽບຄັກເນາະ ສະບາຍ. ອ ອັນກັນນີ້ຊິ ອັນນີ້ກໍຊິລອງປັ່ນໃຫ້ເບິ່ງເນາະ. ເອີ ລອງປັ່ນເບິ່ງ. ຢາກຮູ້ວ່າມັນຊິເປັນແນວໃດ ມັນຊິແຫ້ງບໍ່ເນາະ. ເອົາຖັງປັ່ນແຫ້ງ. ອັນນັ້ນແຜງອັນຄວບຄຸມມັນກໍອັດຕະໂນມັດຢູ່ພີ່ນ້ອງ. ເຮົາປັບ 6 ນາທີຫຍັງມັນກໍໄຫຼໄປຢູ່ເດ້ ສະບາຍເນາະ. ອັດຕະໂນມັດ ດັບເອງ ຫຍັງປັບເອົາ. ບໍ່ ໝາຍເຖິງມັນໄຫຼກັບຄືນປິດເອງຫັ້ນເດ້ເຮີ້ຍ. ໄລ່ນ້ຳອອກລຽບຮ້ອຍພີ່ນ້ອງ. ມາເບິ່ງຕອນປັ່ນແຫ້ງບັດນີ້. ໄດ້ແລ້ວ ໄດ້ແລ້ວ. ສະອາດເນາະ. ໄລ່ສອງນ້ຳ ມາ ຄົນລະປັ່ນ. ໄດ້ ແບບຖັງໃຫຍ່ເດີຈ້າ ແຕ່ຫາລະດັບ ໂອ້ ເອີ ມັນກໍດັບ ແຕ່ວ່າ ຖ້າເບິ່ງພີ່ນ້ອງ ມັນຊິແຫ້ງສ່ຳໃດ. ເອີ ຖ້າເບິ່ງຄັກບໍ່ນະ ມັນຊິຄັກສ່ຳເຄື່ອງໃຫຍ່ບໍ່. ນ້ຳມັນດຳອອກຫຼາຍຢູ່. ໂອເຄເດ້ເນາະ. ໂອເຄໄດ໋ ເພາະວ່າສົມມັນກໍແຮງຢູ່ ແຕ່ວ່າສົມມັນ ແຕ່ວ່າມັນໜ້ອຍ ມັນສັກບໍ່ໄດ້ຫຼາຍຊື່ໆ ກໍຄ່ອຍວ່າມັນສ່ຳເຄື່ອງໃຫຍ່. ມັນບໍ່ແມ່ນຂອງໄທພີ່ນ້ອງ ມັນເປັນຂອງຈີນ ຂອງອັນນັ້ນ ຂອງຈີນ ແຕ່ມັນກໍເປັນແບບດີຫັ້ນແຫຼະ. ຂອງຈີນມັນຈະມີແບບ ທັງແບບດີແບບບໍ່ດີເນາະ. ເກຣດດີເກຣດບໍ່ດີ ມັນມີຫຼາຍເກຣດຄືກັນຢູ່ບ້ານເຮົາ. ບໍ່ແຮງປານໃດເນາະ ສັ່ນບໍ່ແຮງປານໃດ. ມັນກໍບໍ່ດັງ ກໍບໍ່ຫຼັກໄຫຼ ສຽງບໍ່ດັງເນາະ. ຈັກໜ້ອຍພີ່ນ້ອງ ເພາະວ່າຫຼັກໄຫຼຄືຫຍັງ ໜວກຫູພີ່ນ້ອງ ບ້ານເຮົາເອີ້ນຫຼັກໄຫຼ. ຕູ້ໃໝ່ເພິ່ນ ແທນໆໆ. ນະ ມາເບິ່ງວ່າແຫ້ງຄັກບໍ່. ຄັກຢູ່ເລີຍ. ເອີ ແຫ້ງຄັກເວີຍ. ແຫ້ງຄັກອີ່ຫຼີ ຄັກໆ ອັນນີ້ ສະອາດ. ດົມດູ ຫອມ ໄມ່ມີກິ່ນຄາວຄ່ະ. ໃຊ້ໄດ້ ສະແດງວ່າ ໃຊ້ຄັກພີ່ນ້ອງ. ຢ້ຽມໆ ໂອເຄຢູ່ຈ້າ. ຊື້ມາໄວ້ໃຫ້ອາລີດປັ່ນເສື້ອເພິ່ນໂດຍສະເພາະພີ່ນ້ອງ ບໍ່ໄດ້ປັ່ນລວມກັບພໍ່ກັບແມ່. ຄາວ ອັບ ປັ່ນລວມກັບເສື້ອຜ້າຜູ້ໃຫຍ່ນະ ມັນຄາວ ເສື້ອຜ້າຜູ້ໃຫຍ່ມັນ ປັ່ນນຳກັນ ປັ່ນຄົນລະເທື່ອ ແຕ່ວ່າຖັງເຮົາມັນ ເອີ ກໍຖັງດຽວກັນຫັ້ນແຫຼະ. ບໍ່ໄດ້ປັ່ນພ້ອມກັນດອກພີ່ນ້ອງ ແຕ່ວ່າປັ່ນຄົນລະເທື່ອ ກໍມັນກໍປັ່ນຂອງຜູ້ໃຫຍ່ແລ້ວ ປັ່ນກັບເດັກນ້ອຍມັນບໍ່ ແຄ່ລ້າງຕະຫຼອດໄດ້ຖັງນະ ຫັນອອກມາລະ. ໂອເຄພີ່ນ້ອງ ໃຊ້ຄັກຢູ່ເນາະ ຣີວິວ ຊື້ມາລ້ານ 400,000. ເປັນໃດພີ່ນ້ອງ ພໍຊື້ຢູ່ບໍ່? 400,000 2000 ປະມານ 2000 ເນາະ ປະມານນັ້ນແຫຼະ 2100 ນີ້ແຫຼະ ບໍ່ເກີນ 2000 ປາຍ. ໃຊ້ຄັກ ໂອເຄເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີ. ຝາກເປັນກຳລັງໃຈເບິ່ງຄລິບໃຫ້ສາວລອຍນຳເດີພີ່ນ້ອງ. ສະບາຍດີ. ສະບາຍດີ. ບອຍແລ່ນລົງໄປຊື້ປັກມາພີ່ນ້ອງ 200 ບາດ ຫາຊື້ຍາກອີກ ປັກແບບທີ່ມັນສາມຫຼ່ຽມແບບອຽງຂ້າງ ເຫັນບໍ່? ນີ້ມັນອຽງ ເຫັນບໍ່? ມັນມີໃຜເຮັດອອກມາເນາະ. ມັນຫາຍາກສ່ວນຫຼາຍ ເພາະວ່າຄົນສ່ວນຫຼາຍເຂົາບໍ່ໄດ້ໃຊ້ປັກແນວນີ້ເນາະ. ສ່ວນຫຼາຍມີແຕ່ປັກກົມກັບປັກຫຼ່ຽມຕົງແນວນີ້ ນີ້ ປັກຫຼ່ຽມແບບສາມຕາແນວນີ້. ວ່າດີນະ.